ສະບາຍດີ ມື້ນີ້ແມ່ນວັນພຸດເນາະ ວັນທີ 10 ຂອງເດືອນຈູນ ຈູລາຍ ປີ 2024 ຊັມເມີຟັນເດີພີ່ນ້ອງເດີ ມາເບິ່ງການເຂົ້າໂຮງຮຽນຂອງເດັກນ້ອຍເຂົ້າໂຮງຮຽນພາກລະດູຮ້ອນ. ນີ້ເຂົາກຳລັງຕໍ່ກັນຢູ່ ແມ່ນບໍ່ ພາກລະດູຮ້ອນ 200-300 ຄົນ ໄດ້ເບິດເດືອນນີ້ແຫຼະ ພໍວັນທີ 27 ເດືອນນີ້ກໍເບິດ ແຕ່ວ່າກັບໄປສູ່ປົກກະຕິໂຮງຮຽນຂອງເຂົາ. ພຸ້ນ ດຽວໄປພຸ້ນ ເຕັມໆຢູ່ພຸ້ນ ບ່ອນທາງເພີຮາເບີ ບ່ອນທ່າເຮືອເພີຮາເບີ ບ່ອນທີ່ຍີ່ປຸ່ນມາຖະຫຼົ່ມເກາະຮາວາຍ. ແມ່ນສຳລັບຊັມເມີຟັນ ເດັກນ້ອຍມາເຂົ້າໂຮງຮຽນພາກລະດູຮ້ອນ. ໂອ້ ອາກາດດີຫຼາຍມື້ນີ້ ບໍ່ຮ້ອນບໍ່ໜາວ ພໍດີ. ແມ້ວ່າເປັນລະດູຮ້ອນ ແຕ່ກໍແສງແດດບໍ່ເຈີດຈ້າ. ເຂົາໃກ້ຊິໄດ້ເມືອເດ້ ມັນບ່າຍໂມງ ບ່າຍໂມງເຄິ່ງເຂົາກໍໄດ້ກັບແລ້ວ ພວກຊັມເມີຟັນ. ໂອ້ ອາກາດດີ ອາກາດດີ. ດອກໄມ້ພວມແບ່ງບານ ດອກຄູນ ສັງເກດເບິ່ງເດີພີ່ນ້ອງ ທາງນັ້ນ ດອກຄູນທີ່ເຂົາປະສົມ ເຮັດເປັນສີບົວ ສີຂາວ ສີເຫຼືອງ ສີແດງ ສຳລັບປີລະດູມັນແຫຼະ ລະດູຮ້ອນ ດອກໄມ້ບານ. ຍ່າງມາ ຍ່າງມາ ຊິພາຊົມທິວທັດຢູ່ທາງ Waipio Community Park. ສະບາຍດີເດີພີ່ນ້ອງເດີ ມາທ່ຽວເກາະໂຮໂນລູລູ ຮາວາຍນຳກັນ. ມາເບິ່ງທິວທັດ ອາກາດບໍລິສຸດ ຈາກມົນລະພິດຕ່າງໆ ເພາະມັນຢູ່ໃນກາງເກາະ ທະເລປາຊີຟິກ ເຫັນບໍ່? ດອກໄມ້ກຳລັງເລີ່ມບານ. ອາດຈະໃຫ້ເບິ່ງໃກ້ໆ. ດອກຄູນທີ່ເພິ່ນປະສົມພັນມາ ໃຫ້ເປັນສີບົວ ສີເຫຼືອງ ສີແດງ ສີຂາວ ໄດ້ເບິດ. ໃນໂຮງຮຽນຊັມເມີຟັນ ອັນນີ້ເຂົາໃກ້ຊິໄດ້ເລີກແລ້ວ ມາແຕ່ເຊົ້າເດ້. ຊົມດອກຄູນ ສຽງແຄນ ສຽງແຄນບໍ່ມີ ມີແຕ່ດອກຄູນ. ອັນນີ້ແມ່ນລະດູດອກໄມ້ບານ ສຳລັບຍາມຊັມເມີຢູ່ກາງເກາະທະເລປາຊີຟິກ. ໝາກມ່ວງກຳລັງເລີ່ມເປັນນຳ ກະຫຼົ່ນໄປນຳ ໃກ້ຍາມແລ້ວເນາະ. ມີໝາກມີ້ ໝາກມ່ວງ ໝາກພ້າວ ຄືບ້ານເຮົາ. ສຳລັບບ່ອນນີ້ ມັນຈະກັບໄປຄ້າຍໄປທາງເອເຊຍ ຄ່ອນໄປທາງເອເຊຍປາຊີຟິກ. ນີ້ໝາກມ່ວງພັນດີເດ້ນີ້ ລາຄາແພງ. ອັນນີ້ກໍຜັກອີ່ຫົ່ມ ຜັກນາງຄຸນ ອີ່ລົມ. ໂອ້ ອາກາດບໍລິສຸດດີ. ເຖິງວ່າເປັນລະດູຮ້ອນ ມັນກໍບໍ່ຮ້ອນ. ສະບາຍດີເດີພີ່ນ້ອງເດີ ທຸກທ່ານ ທຸກທ່ານທີ່ອາໄສຢູ່ທົ່ວມຸມໂລກ ພີ່ນ້ອງຊາວລາວ ຊາວຕ່າງປະເທດ ທີ່ຟັງພາສາລາວ ພາສາໄທໄດ້. ພາຢ້ຽມຕອກທາງ Waipio Community Park ຢູ່ທາງເມືອງໄວພຽວ. ອັນນີ້ແມ່ນສວນສາທາລະນະຊື່ Crestview ຫຼືວ່າສວນພັກຜ່ອນ Crestview ໝາຍຄວາມວ່າ ສວນຊົມວິວ ເປັນວິວເດ້ ເຄຣສວິວ ນັ່ງຊົມວິວ ຄອຍຊົມວິວ ຖ້າແປພາສາລາວ ມັນຊິສູງ ສົມເປັນຄອຍຊົມວິວເດ້ພຸ້ນ. ເຮົາຢູ່ສູງເດ້. ເຮົາຢູ່ສູງ ເຮົາຫຼຽວລົງໄປເຫັນເບິດ. ດຽວຫັ້ນເມືອງພູຊິຕີ ເມືອງໄວພາຮູ ເມືອງໄວເຄເລ ແລ້ວກໍທ່າເຮືອຮາເບີ ມັນກໍຊົມວິວດີ ສູງ ກໍຫຼຽວລົງໄປເຫັນເບິດ. ເຂົາເອີ້ນວ່າເຄຣສວິວ ແມ່ນນອນຊົມວິວ ນອນຊົມວິວ ຄອຍຊົມວິວໄປ. ເປັນສີບົວ ມາໃສ່ກັນ ມາປະສົມພັນ ຈາກຂາວໃຫ້ເປັນແດງ ຈາກແດງໃຫ້ເປັນສີເຫຼືອງ ສວຍງາມມາກ. ໂອເຄ ໄປທາງນັ້ນອີກ ລະດູດອກໄມ້ບານ ພຸ້ນ ຂ້າງໆ ພຸ້ນ ສະອາດສະອອນ. ໂອ້ ສະອອນຫຼາຍພີ່ນ້ອງເອີຍ ລະດູດອກໄມ້. ຕາມມາທາງພີ້ ສຸດສາຍຕາລະ ຊັມເມີນີ້ລະ ຍາມດອກໄມ້ບານ. ນີ້ໃຫ້ເຫັນໃກ້ໆ ລະດູດອກໄມ້ບານປ່າເໜືອ. ປ່າເໜືອເມືອງນາ ດອກໄມ້ບານ ຄວາມຝັນບົນຟ້າຜ່ານ ສາຍມອງດັ່ງມ່ານນ້ຳຕາ. ສວຍງາມບໍ່ພີ່ນ້ອງ? ໂອ້ ດອກຂຶ້ນເນາະ. ເບິ່ງໃກ້ໆ ນີ້ກໍປະສົມພັນມາເຮັດ ຈາກຂາວມາເຮັດສີບົວ ໃນບ້ານຈັດສັນທາງຂ້າງ. ໂອ້ ມັນສຳລັບສວນສາທາລະນະ ວ່າມັນເຂົ້າໂຮງຮຽນພັກລະດູຮ້ອນທີ່ຂ້າພະເຈົ້າທຳງານຢູ່ປັດຈຸບັນ. ຕາມມາເດີພີ່ນ້ອງ ຕາມມາເດີ. ສະບາຍດີ Aloha from Hawaii, from Honolulu, Hawaii. Would you like to come join me sometime in the future? Just call and make a reservation so we can meet at Waikiki or where else. ສີທິວທັດລະຫວ່າງສອງຟາກທາງ. ນີ້ແມ່ນສຳລັບບ້ານຈັດສັນ, ນີ້ແມ່ນພາກສຳລັບສວນສາທາລະນະ ບ່ອນໃຫ້ຄົນຫຼິ້ນ ທີ່ນອກຈາກ ອັນນີ້ແມ່ນຕຶກສຳລັບທີ່ຂ້າພະເຈົ້າທຳງານ. ເບິ່ງຄວາມສະອາດສະອ້ານ ສ້ອມແປງມາໄດ້ເຕີບເນາະ. ຄ່ອຍລົງໄປນີ້ກໍແມ່ນບ່ອນຫຼິ້ນບາສເກັດບອລ. ເຢ ພຸ້ນ ຊົມບ່ອນເຄຣສວິວເວີຍ ເຫັນບໍ່ວິວທີ່ເຮົາດຽວເຫັນ ຄ່ອຍຊົມວິວ ດຽວເຫັນນີ້ ແມ່ນທ່າເຮືອ ເຮືອຮາເບີ ບ່ອນທີ່ຍີ່ປຸ່ນມາຖະຫຼົ່ມຜ່ານມາ 80 ປີ ທີ່ໂດ່ງດັງໄປເປັນສົງຄາມ ສົງຄາມໂລກຄັ້ງທີສອງ. ອໍ ອັນນັ້ນແມ່ນໂບດກາໂຕລິກ ຢູ່ທາງເມືອງໄວພຽວ. ໂອ້ ແຕ່ວ່າສອງຂ້າງ ຫຍ້ານີ້ກໍຢາກຫ່ຽວເຊົາ ບໍ່ໄດ້ໃສ່ນ້ຳນະ. ເດັກນ້ອຍຍັງເຕັມຢູ່ ໃຫ້ເດັກນ້ອຍປິດຊັມເມີ ພັກລະດູຮ້ອນກ່ອນ. ຖ້າເປີດໜ້ານີ້ມັນກໍແຊບໆເປື້ອນ. ທຳໃຫ້ເດັກ ໜ້ອຍດິນໄປກໍເປື້ອນເປີ້ ງົດເປີດນ້ຳ. ມາຕາມມາພີ່ນ້ອງ ຕາມມາເບິ່ງເດີ້ ພໍ່ແມ່ທີ່ເຂົາມາປິກອັບເອົາລູກຫຼານກັບບ້ານ ໂຮງຮຽນເລີກແລ້ວເດ້ ມາຮັບເອົາກັບບ້ານກັບຊ່ອງ ມື້ດຳເນີນຊີວິດໃໝ່. ໂອ້ ລົດພໍ່ແມ່ຜູ້ປົກຄອງຫາວ່າລູກຫຼານ. ມອງໄປເດ້. ໂອ້ ດອກໄມ້. ພາພາຢາ ພາພາຢາ ໂອ້ ເປັນຫຼາຍຢູ່ ແຕ່ໜ່ວຍບໍ່ໃຫຍ່ ນີ້ກໍຫຼາຍນີ້ ກຣີນພາພາຢາ ເອົາເຮັດສະຫຼັດ. ມັນມີຢູ່ 20 ໜ່ວຍ. ເອົາໄວ້ກິນສຸກ ຈັກໜ່ອຍມັນກໍສຸກແລ້ວນີ້ ບໍ່ໄດ້ປູກ ກິນແລ້ວກໍແກງໃນມັນໄວ້ນີ້. ເລີຍແຕກແໜງໄປ ຈັ່ງໃດກໍສຸກກໍໄດ້ກິນ ໜ່ວຍສຸກອີກ ເປັນສວນຫຍ່ອມຢ່າໜ້ອຍ. ອັນນີ້ຮູ້ບໍ່ນີ້ ເພິ່ນຄືກຳລັງກຸ້ມຄັກເດີ້. ວ່າໄດ້ຫຍັງນີ້ ອັນນີ້ລະເຂົາເອີ້ນໃບບັກກອກ ຍອດໝາກກອກ ນີ້ກໍແມ່ນເຕີຍຫອມ ຕັດຖິ້ມຫຼາຍອັນ ສ້ອມແປງໃໝ່ຄັກຫຼາຍ. ນີ້ຜັກອີເລີຍກຳລັງປົ່ງໃໝ່ ຫົດນ້ຳ ມາເປັນປ່າຢູ່. ເອົາລະ ມາຮອດບ່ອນນີ້ ຂໍຍຸຕິການຖ່າຍທຳພຽງເທົ່ານີ້ກ່ອນ. ໂອກາດໜ້າມີເອົາບັນຍາກາດດີໆ ຫຼືວ່າເປັນພາບທີ່ໜ້າຊວນທ່ຽວ ແລະ ຊົມ ຈະຂໍເຈີກັນໃໝ່. ມື້ນີ້ເປັນອັນວ່າສະບາຍດີ ຂໍຂອບໃຈໃນການຕິດຕາມຊົມ. Thank you. ກັບບ້ານໄປເລີຍເດີ ບາດນີ້ເດີ ເຂົາມາຮັບເອົາລູກເອົາເຕົ້າ. ເອົາລູກເອົາເຕົ້າກັບບ້ານເນາະ ລູກຫຼານ ມື້ອື່ນເກັບຕົວໃໝ່. ມື້ນີ້ວັນທີ 10 ມັນກໍຍັງຢູ່ອີກ 2 ທິດປາຍ ເພາະວັນທີ 27 ເປັນມື້ສຸດທ້າຍຂອງເດືອນ ແລະ ເຂົາກໍຊິກັບໄປສູ່ໂຮງຮຽນປົກກະຕິຂອງເຂົາ. ອັນນີ້ມັນຜູ້ປົກຄອງ ແລ້ວກໍພ້ອມດ້ວຍຄູທີ່ມາເທກແຄເດັກນ້ອຍ ແລະ ຜູ້ສອນນ້ອຍໆ ເປັນຄູສອນເດັກນ້ອຍຍາມຊັມເມີ. ກໍເລີຍຢູ່ຕໍ່ທຳຄວາມສະອາດ ພວກຄູເບິ່ງແຍງເດັກນ້ອຍ ຄູທີ່ໜ້າຈື່ຄູເດັກນ້ອຍເພິ່ນນະ. ໂອ້ ດອກອະໄລ ຈິນເຈີ ນີ້ເອີ້ນດອກພາຣາໄດສ໌ ງາມດີ. ບໍ່ແມ່ນຂ່າດອກ ແຕ່ວ່າດອກຄືດອກຂ່າ. ທ່ານຜູ້ຊົມເບິ່ງໃບ ເບິ່ງດອກກ້ວຍອັນນີ້ເດີ ບໍ່ເປັນໝາກກ້ວຍນະ ເປັນແຕ່ດອກ. ດອກກໍຄືກັບ ມະຫັດສະຈັນ ຄືກັບດອກບົວ ດອກບົວຈູມ. ກ້ວຍພັນນີ້ເປັນໝາກກໍເປັນແບບນີ້ ບໍ່ເປັນຄືຊິກິນໄດ້ ແຕ່ວ່າດອກນີ້ມັນຄູ່ຮ່ວມກັນນີ້ ແຕ່ຄວາມເບັ່ງບານ ໂອ້ຍ. ນີ້ເປັນດອກປະຈຳກອນີ້ຄືກັນ ເປັນດອກໄມ້ແປກໆ ເປັນຄືກັບຮູບ ເປັນຄືນົກຄືໜູ. ນີ້ໃນສວນມະຫາວິທະຍານ້ອຍໆ ຢູ່ບ່ອນທຳງານ ປູກໄວ້ແລ້ວເບິ່ງ ເປັນດອກໄມ້ຕ່າງໆນານາພັນ. ຈະມີເຕີຍຫອມ ມີດາວເຮືອງ ດາວໂຣຍ ດາວເຮືອງ. ໂອເຄ. ຂໍຍຸຕິການຖ່າຍທຳພຽງເທົ່ານີ້ກ່ອນເດີພີ່ນ້ອງເດີ. ຖ້າມີທິວທັດ ຫຼືວ່າສິ່ງດີໆ ເປັນຕາໜ້າຕື່ນເຕັ້ນ ຈະນຳມາສະເໜີ ແລະ ຖ່າຍໃຫ້ທ່ານຜູ້ຊົມໄດ້ຊົມໃນອັນດັບຕໍ່ໄປ. ເປັນອັນວ່າພົບກັນໃນຄລິບໜ້າ. ສະບາຍດີ and ຂອບໃຈໃນການຕິດຕາມຊົມ. Thank you very much for watching. See you.